າບທັກທາຍສະຫວັດດີຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວ. ສະບາຍດີບັນຍາກາດຍາມແລງໆເດີ. ຕອນນີ້ກໍເປັນເວລາປະມານ 5 ໂມງເຄິ່ງເນາະ, ຕາເວັນກະຄ່ອຍຄ່ຳລົງດິນ. ມື້ນີ້ບ່າວຈິດກະບໍ່ໄດ້ໄປທາງໃດເນາະ, ອອກມາຢູ່ທົ່ງໄຮ່ທົ່ງນາ, ອອກມາຢ້ຽມຢາມເບິ່ງງົວ ເບິ່ງທົ່ງໄຮ່ທົ່ງນາເນາະ. ບ່າວຈິດກະຈາກບ້ານຈາກເມືອງໄປກະຫຼາຍເດືອນພໍສົມຄວນ, ຈາກໄປເຮັດງານຢູ່ກຸງເທບເນາະ, ບ່າວຈິດກະໄດ້ກັບມາບ້ານແລ້ວ. ກັບມາມື້ວັນທີ 30 ເນາະ, ພໍດີທັນບຸນໃຫຍ່ເລີຍເນາະ, ບ່າວຈິດກະມາເອົາບຸນໃຫຍ່ເລີຍ, ນັ້ນກະຄືບຸນບັ້ງໄຟເນາະ, ກະໄດ້ຜ່ານພົ້ນໄປແລ້ວ. ບັນຍາກາດງານບຸນບັ້ງໄຟຢູ່ບ້ານຂອງບ່າວຈິດກະມ່ວນຊື່ນພໍສົມຄວນເນາະ ພີ່ນ້ອງເອີຍ. ກະຢ່າງທີ່ບ່າວຈິດໄດ້ຖ່າຍໃຫ້ເບິ່ງໃຫ້ຊົມເນາະ, ບັນຍາກາດກະມ່ວນຊື່ນ. ມື້ນີ້ບ່າວຈິດກະບໍ່ໄດ້ໄປທາງໃດ, ອອກມາທົ່ງໄຮ່ທົ່ງນາເນາະ, ເພາະວ່າອາກາດຮ້ອນແຮງຫຼາຍຢູ່ບ້ານຂອງບ່າວຈິດ, ໄປທາງໃດບໍ່ໄດ້ເລີຍເນາະ, ຮ້ອນຄັກຮ້ອນແນ່. ບັນຍາກາດຢູ່ທາງກຸງເທບ ຫຼືວ່າທາງໃດເນາະ ທີ່ຮັບຊົມຢູ່ ຮ້ອນຄືກັນຢູ່ບໍ່ເນາະ ພີ່ນ້ອງເອີຍ? ກໍຄອມເມັນມາບອກກັນແດ່ເດີ. ບ່ອນໃດຝົນຕົກເນາະ, ບ່ອນໃດອາກາດຮ້ອນ ກໍຄອມເມັນມາບອກອາຈິດແດ່. ແຕ່ວ່າຢູ່ບ້ານຂອງບ່າວຈິດນີ້ຮ້ອນແຮງຮ້ອນຫຼາຍ, ໄປໃສບໍ່ໄດ້ເລີຍເນາະ. ອອກມາທົ່ງໄຮ່ທົ່ງນາມື້ນີ້. ມື້ນີ້ບ່າວຈິດຊິມາເວົ້າມາເລົ່າປະສົບການເນາະ, ມາເວົ້າມາເລົ່າປະສົບການຫຼັງຈາກທີ່ໄປເຮັດງານຢູ່ທາງຝັ່ງໄທຕະຫຼອດໄລຍະເວລາ 3 ເດືອນ ເປັນຈັ່ງໃດແດ່ ໄດ້ອີ່ຫຍັງແດ່ເນາະ ພີ່ນ້ອງເອີຍ. ຈາກການໄປເຮັດງານຢູ່ຝັ່ງໄທ ໄດ້ເງິນເກັບຫຼາຍບໍ່? ມື້ນີ້ບ່າວຈິດກໍຊິມາເວົ້າມາເລົ່າສູ່ກັນຟັງເນາະ. ນີ້ ໝານີ້ກະບ່າວຈິດຈາກໄປຕັ້ງແຕ່ຍັງນ້ອຍໆເນາະ, ກັບມາບັດນີ້ໃຫຍ່ແລ້ວບັດນີ້ເນາະ, ແປກຫູແປກຕາໄປ. ມານັ່ງພີ້ ນີ້ເນາະ. ໂອເຄ ເຂົ້າເລື່ອງກັນເລີຍເນາະ ພີ່ນ້ອງເອີຍ. ມື້ນີ້ບ່າວຈິດກໍຊິມາເລົ່າປະສົບການເນາະ ວ່າໄປເຮັດງານຢູ່ຝັ່ງໄທ ບ່າວຈິດໄດ້ອີ່ຫຍັງແດ່ ໄດ້ເງິນເກັບຫຼາຍບໍ່ ເປັນຫຍັງເຖິງຟ້າວກັບມາແທ້ເນາະ. ສິ່ງແລກເລີຍທີ່ບ່າວຈິດໄດ້ເນາະ ພີ່ນ້ອງເອີຍ ນັ້ນກໍຄືທັກສະການເວົ້າການຈາ, ທັກສະການເວົ້າພາສາອັງກິດເນາະ. ເພາະວ່າງານທີ່ບ່າວຈິດເຮັດນີ້ເປັນງານຢູ່ໃນຕົວເມືອງກຸງເທບເລີຍ. ສະຖານທີ່ແຫ່ງນີ້ມັນກໍເປັນສະຖານທີ່ແຫຼ່ງທ່ອງທ່ຽວເນາະ, ແຫຼ່ງທ່ອງທ່ຽວຊາວຕ່າງຊາດນີ້ຈະມາທ່ຽວຫຼາຍ, ນັ້ນກໍຄືເຍົາວະລາດເນາະ. ທຸກຄົນໜ້າຈະຮູ້ດີ, ເຍົາວະລາດນີ້ຂຶ້ນຊື່ເລື່ອງອາຫານສະຕຣີດຟູດເນາະ ພີ່ນ້ອງເອີຍ. ເຍົາວະລາດນີ້ເປັນອັນດັບຕົ້ນໆຂອງເມືອງໄທເລີຍເນາະ, ນັກທ່ອງທ່ຽວກໍໃຫ້ຄວາມສົນໃຈໄປທ່ຽວຫຼາຍ. ບ່າວຈິດມາເຮັດງານຢູ່ບ່ອນນີ້ເນາະ, ກໍເປັນຮ້ານອາຫານ. ສິ່ງແລກເລີຍທີ່ບ່າວຈິດໄດ້ກໍຄືການເວົ້າທັກສະພາສາອັງກິດເນາະ ທີ່ເຮົາໄດ້ພູດຄຸຍກັບຝຣັ່ງ ຫຼືວ່ານັກທ່ອງທ່ຽວຊາວຕ່າງຊາດເພິ່ນມາທ່ຽວເນາະ, ເຮົາກໍໄດ້ເວົ້າຄຸຍກັນທຸກມື້ທຸກມື້ເປັນພາສາອັງກິດເນາະ. ບ່າວຈິດກໍຕ້ອງຕ້ອນຮັບເປັນພາສາອັງກິດ. ນີ້ ສິ່ງນີ້ບ່າວຈິດກໍໄດ້ມາຫຼາຍພໍສົມຄວນເນາະ, ການຝຶກເວົ້າພາສາອັງກິດ ແລ້ວກະການທັກທາຍ ການຕ້ອນຮັບເນາະ, ກະໄດ້ປະສົບການມາຫຼາຍພໍສົມຄວນເນາະ. ສິ່ງແລກທີ່ບ່າວຈິດໄດ້ກໍຄືທັກສະການເວົ້າພາສາອັງກິດເນາະ ທີ່ໄດ້ມີຄວາມຮູ້ເພີ່ມຂຶ້ນ. ແລ້ວກະປະສົບການທີສອງເນາະ ທີ່ບ່າວຈິດໄດ້ກໍຄື ບ່າວຈິດໄປເຮັດງານຢູ່ບ່ອນນີ້ເນາະ, ມັນກະເປັນແຫຼ່ງທ່ອງທ່ຽວ. ບ່າວຈິດກໍມີໂອກາດໄດ້ໄປທ່ຽວກັນຫຼາຍບ່ອນພໍສົມຄວນເນາະ, ບໍ່ວ່າຈະເປັນວັດພະແກ້ວທີ່ບ່າວຈິດໄດ້ເຂົ້າໄປເບິ່ງໄປຊົມທາງດ້ານໃນ, ກໍເປັນຄັ້ງແລກຂອງບ່າວຈິດເນາະ ທີ່ມີໂອກາດໄດ້ເຂົ້າໄປເບິ່ງເຂົ້າໄປຊົມ, ແລ້ວກໍອີກຫຼາຍໆສະຖານທີ່ເນາະ. ບ່າວຈິດໄດ້ເຫັນແມ່ນ້ຳເຈົ້າພະຍາຄັ້ງແລກເນາະ ພີ່ນ້ອງເອີຍ. ມີຫຼາຍສະຖານທີ່ແຮງເນາະບ່ອນນີ້ ເພາະວ່າມັນເປັນແຫຼ່ງທ່ອງທ່ຽວເລີຍເນາະ ພີ່ນ້ອງເອີຍ. ນີ້ແຫຼະເນາະ ປະສົບການທີ່ບ່າວຈິດໄດ້ກໍປະມານນີ້ເນາະ ຕະຫຼອດໄລຍະເວລາ 3 ເດືອນ. ແລ້ວບ່າວຈິດຊິມາເປີດເຜີຍລາຍໄດ້ເນາະ ຕະຫຼອດໄລຍະເວລາ 3 ເດືອນທີ່ບ່າວຈິດໄປເຮັດງານສອງຄົນກັບນາງເອກນີ້ໄດ້ເງິນເທົ່າໃດເນາະ. ບ່າວຈິດມາເຮັດງານຢູ່ຮ້ານອາຫານໃນຍ່ານເຍົາວະລາດເນາະ, ບ່າວຈິດໄດ້ເງິນທັງເບິດເນາະ ກໍຄື 50,000 ບາດເນາະ ພີ່ນ້ອງເອີຍ, 50,000 ບາດ ໄລຍະເວລາ 3 ເດືອນເນາະ. ບ່າວຈິດຖືວ່າໄດ້ຫຼາຍພໍສົມຄວນເນາະ, ໄດ້ຫຼາຍເກີນຄາດເລີຍ. ເພາະວ່າບ່າວຈິດມາເຮັດງານຢູ່ບ່ອນນີ້ໂຊກດີຫຼາຍເນາະ. ໂຊກດີແນວໃດ ກໍຄືບ່າວຈິດນີ້ ຕາມທີ່ບ່າວຈິດໄດ້ເຄີຍເວົ້າໄປຫຼາຍຄລິບແລ້ວເນາະ ພີ່ນ້ອງເອີຍ, ບ່າວຈິດມາເຮັດງານຢູ່ບ່ອນນີ້ນະ ກໍຄືຄ່າຫ້ອງບໍ່ຕ້ອງເຊົ່າເນາະ, ຄ່າເຂົ້າບໍ່ຕ້ອງຊື້, ຄ່ານ້ຳຄ່າໄຟບໍ່ຕ້ອງເສຍ, ແຖມມີໄວຟາຍໃຫ້ຫຼິ້ນນຳ. ອັນນີ້ກໍຄືຂໍ້ດີທີ່ບ່າວຈິດໄດ້ເຮັດງານຢູ່ບ່ອນນີ້, ກໍຄືແທບຊິບໍ່ມີອີ່ຫຍັງຕ້ອງເສຍເລີຍເນາະ, ມີແຕ່ວ່າເກັບຢ່າງດຽວ, ເກັບຢ່າງດຽວເນາະ. ຕະຫຼອດໄລຍະເວລາ 3 ເດືອນ ກໍເລີຍເກັບໄດ້ 50,000 ບາດເນາະ ພີ່ນ້ອງເອີຍ 50,000 ບາດເນາະ. ຖ້າວ່າຕີເປັນເງິນກີບລາວຊິໄດ້ຢູ່ເທົ່າໃດ ດຽວບ່າວຈິດຊິປຽບທຽບໃຫ້ເບິ່ງເລີຍເນາະ. ຖ້າວ່າບ່າວຈິດເຮັດງານຢູ່ຝັ່ງລາວນີ້ ບໍ່ຮູ້ວ່າຈັກເດືອນເນາະ ຊິໄດ້ເງິນ 50,000. ໂອເຄ ດຽວບ່າວຈິດຊິປຽບທຽບໃຫ້ເບິ່ງເລີຍເນາະ. ນີ້ເຣດປັດຈຸບັນເລີຍ ຢູ່ທີ່ເທົ່າໃດ ນີ້ເນາະ ເຣດປັດຈຸບັນນີ້ 50,000 ບາດ ໄດ້ຢູ່ເທົ່າໃດ ປຶບ 50,000 ບາດ ໄດ້ຢູ່ທີ່ 32 ລ້ານເນາະ ພີ່ນ້ອງເອີຍ 32 ລ້ານ 8 ແສນກີບເນາະ ປະມານນີ້. ປາດໂທ້ ຖືວ່າໄດ້ຫຼາຍພໍສົມຄວນເນາະ. ຖ້າວ່າບ່າວຈິດເຮັດງານຢູ່ຕໍ່ອີກຈັກປີໜຶ່ງນີ້ເນາະ ປີໜຶ່ງບ່າວຈິດຕີໄປເລີຍເນາະ ຕ້ອງມີໄດ້ລະແສນໜຶ່ງ ປີໜຶ່ງນີ້ໄດ້ແສນກວ່າເນາະ ພີ່ນ້ອງເອີຍ. ຖ້າວ່າຢູ່ອີກຈັກໜ້ອຍເນາະ ຖ້າວ່າບ່າວຈິດບໍ່ມີວຽກບໍ່ມີງານໜ້າທີ່ໃນທາງຢູ່ບ້ານເຮົານີ້ ບ່າວຈິດຊິອົດທົນຢູ່ໃຫ້ໄດ້ຈັກປີສອງປີເນາະ ບ່າວຈິດຄິດວ່າໄດ້ປະມານ 200,000 ກວ່າໄດ້ເນາະ ແນ່ນອນເນາະ ພີ່ນ້ອງເອີຍ. ເພາະວ່າເຮົາໄດ້ງານດີເນາະ ໄດ້ງານດີ ແທບຊິບໍ່ຕ້ອງເສຍຫຍັງເລີຍ ມີແຕ່ເກັບຢ່າງດຽວ. ແຕ່ວ່າບ່າວຈິດກະຮັກສາໂອກາດນີ້ໄວ້ບໍ່ໄດ້ເນາະ ຖ້າວ່າກັບໄປໃໝ່ກະຄືຊິຫາງານຍາກເນາະ ຫາງານດີໆແບບນີ້ຍາກ. ກະບໍ່ເປັນຫຍັງເນາະ ເຮົາມີໜ້າທີ່ຂອງເຮົາ ພີ່ນ້ອງເອີຍ. ກະກັບມາຢູ່ບ້ານນອກບ້ານນາເຮົາຊີ້ແຫຼະ ຖ້າວ່າແລ້ວດຳໄຮ່ດຳນາເນາະ ບ່າວຈິດກະຄືຊິໄດ້ມີໂອກາດກັບໄປເຮັດງານຢູ່ທາງຝັ່ງໄທອີກຢູ່ເນາະ ກັບໄປຫາເງິນກ່ອນເນາະ ພີ່ນ້ອງເອີຍ. ກະມີປະມານນີ້ເນາະ ພີ່ນ້ອງເອີຍ ບ່າວຈິດມາເວົ້າມາເລົ່າສູ່ກັນຟັງເນາະ ປະສົບການຈາກທີ່ໄປເຮັດງານຢູ່ຝັ່ງໄທໄດ້ຫຍັງແດ່ເນາະ. ບັດສິ່ງແລກທີ່ບ່າວຈິດໄດ້ກໍຄືທັກສະການເວົ້າພາສາອັງກິດເນາະ ທີ່ໄດ້ເພີ່ມຂຶ້ນ. ສິ່ງທີສອງເລີຍກໍໄດ້ເງິນເກັບເນາະ ໄດ້ເງິນເກັບກໍຫຼາຍພໍສົມຄວນ 50,000 ບາດເນາະ ພີ່ນ້ອງເອີຍ. ນີ້ ອັນນີ້ກໍຄືສິ່ງທີ່ບ່າວຈິດໄດ້ຈາກການໄປເຮັດວຽກເຮັດງານຢູ່ທາງຝັ່ງໄທເນາະ. ແຕ່ວ່າກັບມາບ້ານເຮົາໄດ້ປະມານສອງສາມມື້ກໍເລີ່ມເບິດແລ້ວເນາະ ເພາະວ່າຢູ່ພີ້ຄ່າຄອງຊີບສູງຫຼາຍເນາະ ພີ່ນ້ອງເອີຍ. ເງິນ 1,000 ບາດ ເຮົາມາແລກເປັນເງິນກີບນີ້ ຊື້ຂອງໄດ້ສອງສາມຢ່າງກໍຄືເບິດແລ້ວເນາະ. ນີ້ແຫຼະ ຄ່າຄອງຊີບມັນແພງ ຖ້າວ່າເຮົາຊື້ຢູ່ຝັ່ງໄທ ເງິນ 1,000 ບາດນີ້ຊື້ແນວຢູ່ແນວກິນນີ້ໄດ້ຫຼາຍຢ່າງຫຼາຍແນວເລີຍເນາະ. ມື້ນີ້ບ່າວຈິດໄປຈ່າຍຕະຫຼາດເນາະ ໄປຊື້ຊີ້ນໝູໂລໜຶ່ງກໍເບິດໄປລະ 100,000 ກີບເນາະ ກໍປະມານ 100 ກວ່າບາດ. ບໍ່ຮູ້ວ່າຝັ່ງລາວຫຼືຝັ່ງໄທຖືກກວ່າກັນເນາະ ແຕ່ວ່າຢູ່ພີ້ນະ ບ່າວຈິດໄປຈ່າຍຕະຫຼາດມື້ນີ້ ຊື້ຜັກ ຊື້ຊີ້ນໝູ ຊື້ແນວຢູ່ແນວກິນເລັກໆນ້ອຍໆນີ້ແຫຼະ ປະມານສີ່ຫ້າຢ່າງ ເບິດໄປເທົ່າໃດ 500,000 ກີບເນາະ ເກືອບ 1,000 ເຣດຕອນນີ້ອະ ໄດ້ຢູ່ທີ່ 640,000 ກີບເນາະ ກໍເກືອບເບິດ 1,000 ມື້ນີ້. ນັ້ນແຫຼະ ຄ່າຄອງຊີບມັນສູງຢູ່ພີ້ເນາະ. ບ່າວຈິດບໍ່ຮູ້ວ່າຊິຢູ່ລາວໄດ້ເຫິງຫຼືບໍ່ເນາະ ຕ້ອງໄດ້ກັບໄປເຮັດງານຢູ່ທາງຝັ່ງໄທອີກແນ່ນອນເນາະ. ໂອເຄ ສຳລັບຄລິບນີ້ ບ່າວຈິດກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນເດີເນາະ ພີ່ນ້ອງເອີຍ. ຈັ່ງໃດກໍຝາກໃຫ້ພໍ່ແມ່ພີ່ນ້ອງ ຝາກກົດຕິດຕາມ ແລະ ເປັນກຳລັງໃຈໃຫ້ບ່າວຈິດຄືເກົ່າຄືເດີມແດ່ເດີເນາະ. ໂອເຄ ສຳລັບຄລິບນີ້ ບ່າວຈິດຂໍເອີ່ຍຄຳວ່າສະບາຍດີ ຂໍຕົວລາໄປກ່ອນເດີ. ບາຍບາຍ.